ສະຫວັດດີທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ມື້ນີ້ກໍຢູ່ເທິງຕົ້ນບັກຂາມເນາະ ພາພັນກໍ ບັກຂາມເປັນລາຄາເນາະພີ່ນ້ອງ ບັກຂາມປີນີ້ ບັກຂາມ ບໍ່ວ່າຈະເປັນບັກຂາມສົ້ມ ບັກຂາມປ່ຽວນີ້ ເປັນລາຄາປີນີ້. ແລ້ວກະອີກຢ່າງໜຶ່ງກໍຄື ສິນຄ້າອີກຢ່າງໜຶ່ງຢູ່ທາງປະເທດລາວຕອນນີ້ເປັນລາຄາກໍຄືມັນຕົ້ນພີ່ນ້ອງ ມັນສຳປະຫຼັງນີ້ ລາຄາຄ່ອນຂ້າງຈະດີມາກໆປີນີ້. ກໍຂອບຄຸນຕະຫຼາດສົ່ງອອກເນາະ ທັງພີ່ນ້ອງທາງເມືອງໄທເນາະ ເຂົາເຈົ້າເປັນຜູ້ຮັບຊື້ສິນຄ້າທາງການກະເສດຂອງພີ່ນ້ອງຄົນລາວເຮົາ ບໍ່ວ່າຈະເປັນບັກຂາມ ບໍ່ວ່າຈະເປັນມັນຕົ້ນ ນະປັດຈຸບັນນີ້ ກໍເຮັດໃຫ້ພີ່ນ້ອງຄົນລາວເຮົານີ້ມີລາຍໄດ້ເປັນກອບເປັນກຳນະປັດຈຸບັນເນາະ. ຕະຫຼາດຫຼັກໆສົ່ງອອກບັກຂາມກັບມັນຕົ້ນ ມັນສຳປະຫຼັງນະປັດຈຸບັນຢູ່ທາງພາກໃຕ້ຂອງລາວນີ້ກະ ສ່ວນມາກກໍຈະເປັນພີ່ນ້ອງຄົນໄທເນາະ ຮັບຊື້ເອົາຂຶ້ນໄປຂາຍໃຫ້ພີ່ນ້ອງຄົນໄທ ເພິ່ນຮັບຊື້ຕະຫຼາດທາງພາກໃຕ້. ແຕ່ພາກອື່ນບ່າວພັນບໍ່ຮູ້ເນາະ ແຕ່ສຳລັບແຂວງຈຳປາສັກນີ້ ຄືພີ່ນ້ອງຄົນໄທເປັນຄົນຮັບຊື້ເນາະ. ນີ້ແຫຼະ ເຮົາກໍທຳການຄ້າຂາຍກັນນີ້ແຫຼະ ບ້ານໃກ້ຊິດມິດໃກ້ຄຽງ ເຮົາມີຄວາມຜູກພັນ ສັນພີ່ສັນນ້ອງ ບ້ານພີ່ເມືອງນ້ອງ ຫຼືວ່າປະເທດເພື່ອນບ້ານອີ່ຫຍັງປະມານນີ້ ເຮົາຜູກມິດກັນ ເພື່ອທຳການຄ້າຂາຍ ທຳມາຫາກິນ. ເຈົ້າໄດ້ກຳໄລຈາກຂ້ອຍ ຂ້ອຍໄດ້ກຳໄລຈາກເຈົ້າ ມັນກໍສົ່ງຜົນດີທັງສອງຝ່າຍເນາະ. ເຮົາມີການແລກປ່ຽນຊື້ຂາຍລະຫວ່າງກັນແລະກັນເນາະພີ່ນ້ອງ. ນະປັດຈຸບັນນີ້ກໍຄື ລາຄາມັນສຳປະຫຼັງຂອງພີ່ນ້ອງຄົນລາວເຮົານີ້ກໍຖືວ່າແບບ ໂອ້ ມັນແບບວ່າ Amazing ອີ່ຫຍັງປະມານນີ້ແຫຼະ. ຄືພີ່ນ້ອງພວກມີສວນໄຮ່ສວນມັນອີ່ຫຍັງປະມານນີ້ ເຂົາເຈົ້າກໍຍິ້ມອອກນະປີນີ້. ສາເຫດທີ່ເຮັດໃຫ້ມັນສຳປະຫຼັງໃນລາວລາຄາດີນະປັດຈຸບັນນີ້ ກໍທາງຝັ່ງໄທ ບ່າວພັນກໍບໍ່ແນ່ໃຈວ່າເຂົາເຈົ້າເລີ່ມຂຸດເລີ່ມກູ້ກັນແລ້ວຫຼືບໍ່ ບໍ່ແນ່ໃຈເນາະ. ແຕ່ວ່າທາງຝັ່ງລາວເຮົານີ້ເລີ່ມແລ້ວ. ທີ່ສຳຄັນກໍຄືພີ່ນ້ອງຄົນໄທກັບຄົນລາວ ເພິ່ນກໍ ປະເທດໄທກັບປະເທດກຳປູເຈຍ ເພິ່ນກໍຍັງປິດພົມແດນ ເພິ່ນກໍຍັງບໍ່ທັນໄດ້ຄ້າໄດ້ຂາຍກັນແບບເຕັມຮູບແບບເນາະ. ມັນກໍເລີຍສົ່ງຜົນເຮັດໃຫ້ຄົນລາວເຮົານີ້ກໍໄດ້ຮັບອານິສົງຕົງຈຸດນັ້ນ ຕົງທີ່ເພິ່ນບໍ່ທັນໄດ້ເປີດດ່ານຄ້າຂາຍກັບປະເທດກຳປູເຈຍເນາະ. ມັນກໍເລີຍເຮັດໃຫ້ສິນຄ້າທາງການກະເສດຂອງພີ່ນ້ອງຄົນລາວເຮົານີ້ ກໍເລີຍເຮັດໃຫ້ພີ່ນ້ອງຄົນໄທເພິ່ນກໍມີຄວາມຕ້ອງການ ເຮັດໃຫ້ສິນຄ້າມັນກໍມີລາຄາແພງຂຶ້ນອີ່ຫຍັງປະມານນີ້. ກໍເລີຍພີ່ນ້ອງຄົນລາວເຮົາຜູ້ທີ່ປູກມັນປູກຫຍັງກໍ ປີນີ້ກໍບອກວ່າຍິ້ມໄດ້ມີຄວາມສຸກອີ່ຫຍັງປະມານນັ້ນແຫຼະ. ລາຄາມັນ ມັນເປັນລາຄາເນາະ ກໍມີລາຍໄດ້ທີ່ເພີ່ມຂຶ້ນ. ກໍຂອບຄຸນທາງພີ່ນ້ອງຄົນໄທ ທາງປະເທດໄທເນາະ ທີ່ເພິ່ນກໍເປີດການຊື້ຂາຍສິນຄ້າທາງການກະເສດຂອງພີ່ນ້ອງຄົນລາວເຮົາເນາະ. ກໍເຮັດໃຫ້ພີ່ນ້ອງຄົນລາວເຮົາຜູ້ທີ່ປູກມັນຕົ້ນອີ່ຫຍັງປະມານນີ້ ປູກມັນສຳປະຫຼັງນີ້ ກໍລືມຕາອ້າປາກໄດ້ໃນປີນີ້. ແຕ່ວ່າປີທີ່ແລ້ວກໍໜັກໜາສາຫັດພໍສົມຄວນ ທັງພີ່ນ້ອງຝັ່ງໄທ ແລ້ວກໍຝັ່ງລາວເຮົາ ເພາະວ່າລາຄາມັນຕົ້ນມັນຕົກຕ່ຳເນາະ. ແຕ່ວ່າລາຄາພືດຜັກທາງການກະເສດອື່ນໆໃນປະເທດລາວເນາະ ປັດຈຸບັນນີ້ຄ່ອນຂ້າງຈະລາຄາດີເດ້ພີ່ນ້ອງ. ບໍ່ວ່າຈະເປັນຜັກທີ່ເຮົານຳມາປຸງແຕ່ງອາຫານບໍລິໂພກອີ່ຫຍັງທຸກສິ່ງທຸກຢ່າງ ລາຄາຄ່ອນຂ້າງຈະດີເນາະ ປັດຈຸບັນຢູ່ໃນປະເທດລາວ. ບໍ່ແມ່ນວ່າເສດຖະກິດລາວດີຂຶ້ນເດ້ ສິນຄ້າມັນແພງຂຶ້ນ ຫຼືວ່າອີ່ຫຍັງ ບ່າວພັນກໍບໍ່ແນ່ໃຈ. ຝົນມັນດີປີນີ້ ບັດນີ້ຄົນທີ່ເຂົາເຈົ້າປູກຜັກ ເຮັດສວນເຮັດຫຍັງອີ່ຫຍັງປະມານນີ້ ເຂົາເຈົ້າກໍຮອດແຕ່ເລີ່ມປູກອີ່ຫຍັງປະມານນະ ມັນກໍເລີຍເຮັດໃຫ້ລາຄາພືດຜັກໃນທ້ອງຕະຫຼາດນີ້ ໃນປີນີ້ຫັ້ນ ຢູ່ໃນປະເທດລາວນີ້ ຄ່ອນຂ້າງຈະແພງເນາະ. ກະຈັ່ງໃດກະພີ່ນ້ອງຄົນລາວເຮົາກະສູ້ໆເນາະ ກັບຄ່າຄອງຊີບເນາະ ປັດຈຸບັນຢູ່ໃນປະເທດລາວ. ເຖິງແມ່ນວ່າເຮົາຈະຂາຍພືດຜັກ ຫຼືວ່າສິນຄ້າທາງການກະເສດມີລາຄາອີ່ຫຍັງປະມານນີ້ ແຕ່ວ່າຄ່າຄອງຊີບເຮົາກໍຍັງສູງຢູ່ຄືເກົ່າ. ການທີ່ເຮົາໄປຊື້ແນວຢູ່ແນວກິນມາອຸປະໂພກບໍລິໂພກ ເຄື່ອງໃຊ້ໃນຄົວເຮືອນອີ່ຫຍັງປະມານນີ້ ມັນກໍຍັງມີລາຄາສູງຂຶ້ນຢູ່ຄືເກົ່າຫັ້ນແຫຼະພີ່ນ້ອງ. ມັນກະຍັງເຮັດໃຫ້ພີ່ນ້ອງເຮົາຜູ້ທີ່ຫາເງິນໄດ້ນ້ອຍນີ້ກະຊັກໜ້າບໍ່ເຖິງຫຼັງ ກະຍັງຄ່ອນຂ້າງຈະລຳບາກກັນຢູ່ນະປັດຈຸບັນ. ແຕ່ຈັ່ງໃດກໍບໍ່ເປັນຫຍັງເນາະພີ່ນ້ອງ ຄືຈັ່ງໃດກໍສູ້ໆກັນໄປ. ເຮົາເຮັດຈັ່ງໃດເກີດມາເປັນຄົນມັນຕ້ອງ ເຂົາເອີ້ນອີ່ຫຍັງ ການປັບປ່ຽນວິທີກິນວິທີຢູ່ອີ່ຫຍັງປະມານນີ້ ໃຫ້ມັນເຂົ້າກັບຍຸກກັບສະໄໝມັນເນາະພີ່ນ້ອງ. ອັນນີ້ກະຈັ່ງໃດກໍຂອບຄຸນເນາະ ທັງພີ່ນ້ອງທາງຝັ່ງໄທທີ່ຮັບຊື້ສິນຄ້າ ການກະເສດຂອງພີ່ນ້ອງຄົນລາວເນາະ ເຮັດໃຫ້ພີ່ນ້ອງຄົນລາວເຮົາຜູ້ທີ່ປູກມັນປູກຫຍັງກະລືມຕາອ້າປາກໄດ້. ບ່າວພັນກໍບໍ່ໄດ້ປູກດອກພີ່ນ້ອງ ແຕ່ກະດີໃຈນຳເຂົາເຈົ້າ ຜູ້ທີ່ເຂົາເຈົ້າມີມັນວ່າຊັ້ນຊະ ພີ່ນ້ອງຄົນລາວເຮົາມີມັນ ຜູ້ທີ່ເຂົາເຈົ້າເຮັດມັນອີ່ຫຍັງປະມານນີ້ ກະດີໃຈກັບເຂົາເນາະ ເຂົາໄດ້ເງິນໄດ້ທອງ ເພື່ອເຮັດໃຫ້ຂັບເຄື່ອນເສດຖະກິດໃນໝູ່ບ້ານ. ຄືບ່າວພັນນີ້ກໍໄປຫາຂອງມາຂາຍ ພີ່ນ້ອງໃນໝູ່ບ້ານ ເຂົາເຈົ້າຂາຍມັນໄດ້ມີເງິນມີທອງ ເຂົາເຈົ້າກໍມາຊື້ຂອງໃນຮ້ານຂອງເຮົາອີ່ຫຍັງປະມານນັ້ນ ມັນກໍເປັນການກະຕຸ້ນເສດຖະກິດໃນໝູ່ບ້ານ ກະຕຸ້ນເສດຖະກິດໃນຊຸມຊົນອີ່ຫຍັງປະມານນັ້ນ. ກໍຂອບຄຸນພີ່ນ້ອງທາງຝັ່ງໄທທີ່ຮັບຊື້ມັນສຳປະຫຼັງຈາກພີ່ນ້ອງຄົນລາວເຮົາ ໃນລາຄາທີ່ສູງຂຶ້ນວ່າຊັ້ນຊະ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະພີ່ນ້ອງ, ກໍຂຶ້ນມາຖ່າຍຄລິບຢູ່ເທິງຕົ້ນໝາກຂາມ, ບໍ່ແມ່ນຫຍັງ ໝາກຂາມມີລາຄາ, ບ່າວພັນກໍມາຫາເກັບໝາກຂາມຂາຍ. ເຮົາບໍ່ມີໝາກຂາມ, ຢູ່ນານີ້ມີໝາກຂາມຢູ່ສາມສີ່ຕົ້ນ ກໍດົກເຕີບຢູ່ພີ່ນ້ອງ. ຄັນຂາຍນີ້ ຂາຍເບິດນີ້ກໍຊິໄດ້ເງິນເກືອບ 20,000 ພຸ້ນແຫຼະພີ່ນ້ອງ, ຄັນຄິດເປັນເງິນບາດ ສະເພາະຂາຍໝາກຂາມໃນປີນີ້. ບ່າວພັນກໍພໍໄດ້ໃຊ້ຢູ່ ມີໝາກຂາມຂາຍຢູ່ພີ່ນ້ອງ.